ເນາະ ພີ່ນ້ອງປ້ອງປາຍທັງສູ່ຜູ້ສູ່ຄົນເດີ ທັງ FC ຂອງຜູ້ບ່າວບ້ານນອກນີ້ເນາະ. ມື້ນີ້ກະເຮົາຊິມາຕົ້ມເສັ້ນໝີ່ ເປັນໝີ່ຈີນເນາະ ທີ່ວ່າຊິມາລອງຊີມກັນ. ແຕ່ຕອນນີ້ບ່າວບ້ານນອກກຳລັງ ໜ້າຕາມັນກໍຊິເປັນຈັ່ງຊີ້ເນາະ. ເຮົາຕ້ອງຕົ້ມໃຫ້ມັນຊິເປື່ອຍເນາະ. ນີ້ ໂຕນີ້ມັນກໍຊິເປັນເສັ້ນແບບນີ້ເນາະ ເສັ້ນຂາວໆ ຄືໝີ່ທູ່ນີ້ແຫຼະເນາະ. ມັນຈະເປັນບັກຖົ່ວເນາະ ແຕ່ວ່າ ສະບາຍດີພີ່ນ້ອງ ມື້ນີ້ມີຕົ້ມເສັ້ນ ຕົ້ມເສັ້ນໝີ່ທ່ຽວ ເປັນໝີ່ແບບຊີ້ເນາະ ເດ້ ມັນຈະເປັນເສັ້ນຄືໝີ່ທູ່ນີ້ແຫຼະ ນີ້ເປັນແນວນີ້ເນາະ ອັນນີ້ນະ ເສັ້ນແບບນີ້ເນາະ. ໄປຢູ່ຊຸບເປີມາເກັດຂອງຈີນ ຫຼືວ່າຂອງລາວກໍມີເນາະ ຢູ່ຕາມທ້ອງຕະຫຼາດທົ່ວໄປ. ແຕ່ວ່າອັນນີ້ແມ່ນເຂົາຝາກມາແຕ່ຫຼວງນ້ຳທາເນາະ ກໍເລີຍໄດ້ກິນ ອາຫານປະຈຳຂອງຜູ້ບ່າວບ້ານນອກອີ່ຫຼີເນາະ. ມາ ແຕ່ວ່າເຮົາມາກິນນີ້ກ່ອນເນາະ ລອງຊີມກ່ອນນະ ວ່າມັນແຊບສ່ຳໃດ. ໂອ້ໂຫ ກິນແບບຈີນບໍ່? ຈີນເກົາຫຼີ ຈີນເກົາຫຼີ. ແຊບດີພີ່ນ້ອງເອີຍ ແຊບແບບ ມັນມີລົດຊາດແບບມັນໆນະ ແຊບດີພີ່ນ້ອງເອີຍ ແຊບແບບ ມັນມີລົດຊາດແບບມັນໆນະ. ແຕ່ຖ້າວ່າໂຕໃດມັນເປັນສັບປະຫຼັງ ມັນສັບປະຫຼັງ ມັນຊິບໍ່ໄດ້ລົດຊາດແບບນີ້ເນາະ. ມື້ນີ້ບໍ່ໄດ້ອອກຕະຫຼາດ. ອັນນີ້ແມ່ນຫ້ອງຄົວຂອງຜູ້ບ່າວບ້ານນອກເອງເນາະ. ຫ້ອງກໍຈະຮົກເດ້ ແມ່ນຫ້ອງຄົວນີ້ນະ. ສຳລັບມື້ນີ້ເນາະ ຜູ້ບ່າວບ້ານນອກກໍຂໍລາທ່ານຜູ້ຊົມໄປກ່ອນ. ດຽວເອົາໄວ້ຄລິບໜ້າເຈີກັນໃໝ່ກັບຜູ້ບ່າວບ້ານນອກ. ຢ່າລືມກົດໄລ ກົດຊັບສະໄຄຣບ໌ ແລ້ວກໍກົດແຊໃຫ້ກັບຜູ້ບ່າວບ້ານນອກນຳແດ່ເດີ ເພື່ອເປັນກຳລັງໃຈ ກົດຕິດຕາມໃນຄລິບໜ້າຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີ ບາຍ.